ມື້ນີ້ກໍໄດ້ມາສອບຖາມເບິ່ງເລື່ອງລາວຂອງຜູ້ລູກກຳພ້າຫັ້ນ ເປັນຈັ່ງໃດ ທາງຄະນະບ້ານ ຢູ່ບ້ານນັ້ນລາວ ມາຖາມວ່າ ແຕ່ປົກກະຕິນີ້ລາວຢູ່ໃນດົງໃນປ່ານີ້ນະ ໃນດົງໃນປ່າ ນອນໄດ້ຊະ ນອນອາໄສຢູ່ໃນປ່າເລີຍ. ກໍມັນດັງໄຟແລ້ວກໍນອນແຖວດົງແຖວປ່າແຖວກົກໄມ້ກົກຕອກແລ້ວ. ໂດຍ ເວລາກິນເຂົ້າກິນນ້ຳນີ້ເດ້? ບາງມື້ກໍຄັນບໍ່ມີເຂົ້າກິນແລ້ວກໍ ບາງມື້ກໍລາວເຫັນເຂົ້າໃນຖຽງນາເຂົາກໍມັນເອົາກິນ ບໍ່ແມ່ນມັນລັກ ເພາະມັນຢາກ. ແມ່ນ ມັນຫິວເນາະ. ມັນຫິວ. ຄົນເຮົາເອົາຄວາມຢູ່ລອດເນາະ. ບໍ່ຢ້ານຕາຍ ບໍ່ຢ້ານເຂົາຕີອີກ ລາວວ່າຂອງຂ້ອຍຢາກແລ້ວ ບໍ່ເຫັນຜູ້ເຈົ້າ ບາງເທື່ອຜູ້ເຈົ້າມັນໄປທາງໄຮ່ທາງສວນ. 2-3 ປີແລ້ວບໍ່ ພໍ່ລາວຕາຍນີ້? ຫາກະປີໜຶ່ງ. ພໍ່ຕາຍໃດ? ພໍ່ຕາຍຫາກະປີໜຶ່ງ. ບັດແມ່ນີ້ເດ້? ແມ່ນີ້ ຫຼັງຈາກແມ່ຫັ້ນອາຍຸໝໍນີ້ຍັງປະມານ 7 ປີ. 7 ປີ. 7 ປີແລ້ວແມ່ເຂົາໂຕນປະພໍ່ເຂົາຫັ້ນ ຢາກໄປທາງໃດ ໂຕນໄປເລີຍ. ໂຕນໄປກາງຄືນແລ້ວ ໝໍນີ້ລະຢູ່ນຳພໍ່ ບັດນີ້ພໍ່ ຫຼັງຈາກພໍ່ຕາຍແລ້ວ ກໍຍັງແຕ່ຜູ້ດຽວລາວນີ້. ບໍ່ມີສາຍພີ່ສາຍນ້ອງ. ບໍ່ມີສາຍພີ່ສາຍນ້ອງ. ບໍ່ຮູ້ວ່າເພິ່ນຈະຢູ່ຫຼືບໍ່ ແຕ່ວ່າຊາວບ້ານເພິ່ນແນະນຳມາທາງນີ້ເນາະ ບໍ່ໃຊ່ເພິ່ນເນາະ. ໂດຍ ທາງຄະນະບ້ານທີ່ເພິ່ນນຳມາ ເພິ່ນກໍຊີ້ບອກກັນນີ້ເນາະ. ນີ້ພີ່ນ້ອງ ຕາມໂຄກຕາມປ່າ ເລື່ອງຈິງເລີຍທີດຽວອີ່ຫຼີ. ແທ້ນີ້ບໍ່ລະ ແມ່ນບໍ່ນີ້? ຮະ? ນີ້ແຫຼະ ໜ້າຈະເປັນຜູ້ນີ້ແຫຼະ ທີ່ເຂົາ ທາງໃນບ້ານແນະນຳມາ. ປ້າດ ພີ່ນ້ອງເອີຍ ເລື່ອງຈິງເລີຍທີດຽວ. ເອົາ ສະບາຍດີ. ເຈົ້າຄືຄົນທີ່ຜູ້ໃຫຍ່ບ້ານເພິ່ນໃຫ້ອ້າຍຕາມມາຫາແມ່ນບໍ່? ເຈົ້າ ໂດຍ ໂດຍ ໂອ້ ພີ່ນ້ອງເອີຍ ໃນທີ່ສຸດກໍເຈີເພິ່ນແລ້ວພໍດີເນາະ. ຊື່ອາເບີຍ. ປາດ ພີ່ນ້ອງເອີຍ ຊື່ອາເບີຍ ອາເບີຍ ຄືວ່າຢູ່ໃນສະພາບນີ້ເລີຍແມ່ນບໍ່ນີ້? ເຈົ້າ ອັນນີ້ບໍ່ເຮືອນເຈົ້າ? ເຈົ້າ. ອໍ ເຮືອນເກົ່າລະຄືຢູ່ພຸ້ນ ອັນນີ້ລະເຮັດໃໝ່ແບບຢູ່ລຳບາກ. ເຮັດໃໝ່? ໂດຍ. ເຮັດໃໝ່ຢູ່ລຳບາກ. ຢູ່ຕາມຊີວິດເລີຍເນາະ. ປ້າດ ພີ່ນ້ອງເອີຍ ເຈົ້າຢູ່ແບບຊີ້ບໍ່? ປ້າດໂທ້ ພີ່ນ້ອງເອີຍ. ວ່າໄມ້ອັນນີ້ຫັກ ລົມທັບກໍຕາຍອີ່ຫຼີນະ. ໂອ້ ອັນນີ້ເຮົາ ບາງມື້ກໍຈົນຊິຜູກຄໍຕາຍ ລຳບາກ. ລຳບາກຫັ້ນໃດ. ເຈົ້າ. ນ້ອງຫຼ້າ ປ້າ ອາຍຸຈັກປີລະເຮີ້ຍ? 14. 14 ຕົວອາຍຸ 14 ປີລະເນາະ. ເຈົ້າ. ພໍ່ແມ່ເຮົາເປັນຈັ່ງໃດ? ເຮົາຢູ່ກັບໃຜ? ພໍ່ແມ່ເຮົາ ແຕ່ກີ້ຫັ້ນເຂົາ ແມ່ລະໄປປະພໍ່. ໂດຍ. ບັດນີ້ ປະແຕ່ ປະແຕ່ເຮົາຍັງນ້ອຍ ເຮົາຍັງບໍ່ຮູ້ຈັກ. ບັດແລ້ວກໍພໍ່ລະຕາຍປະ. ຕາຍປະແລ້ວເຮົາກໍຢູ່ຄົນດຽວ. ຢູ່ຄົນດຽວ ບໍ່ມີພີ່ມີນ້ອງບໍ່? ບໍ່ມີ. ບໍ່ມີພີ່ມີນ້ອງ. ບໍ່ມີພີ່ບໍ່ມີນ້ອງ. ບາດເວລາ ໂດຍ ຈັກປີແລ້ວພໍ່ເຮົາຕາຍນີ້? ຕາຍ 4-5 ປີໄປແລ້ວ. 4-5 ປີແລ້ວ. ນັບແຕ່ເພິ່ນຕາຍໄປແລ້ວ ເຮົາໄປຢູ່ໃສທີ່ຜ່ານມາ? ທີ່ຜ່ານມາກໍໄປແບບນີ້ແຫຼະ ໄປຫາຂີ້ສອກ ໄປຫາຂີ້ຊີ້ ຊື້ເຂົ້າກິນ. ຫາຂີ້ຊີ້ ເດີນໃນດົງໃນປ່ານີ້. ເຈົ້າ ເຈົ້າ. ອໍ ຫາຂີ້ຊີ້. ເຈົ້າ. ແລກເຂົ້າກິນ. ຄ່ຳຢູ່ໃສກໍນອນ. ນອນຢູ່ກາງປ່າກາງດົງບໍ່? ເຈົ້າ. ໝໍເບີຍ ນອນກາງປ່າກາງດົງ. ລະຫວ່າງ 2-3 ປີທີ່ຜ່ານມາຫາ ນອນຢູ່ໃນກາງປ່າກາງດົງເລີຍ. ອໍ ພີ່ນ້ອງເອີຍ. ອັນໃດ ບາດບາງມື້ກໍບໍ່ໄດ້ກິນ. ບາງມື້ກໍບໍ່ໄດ້ກິນເລີຍ. ບໍ່ໄດ້ກິນ. ເຮົາເຮັດຈັ່ງໃດບາງມື້ບໍ່ໄດ້ກິນເຂົ້ານີ້? ເຮົາຕ້ອງຫາທຳງານສູ້ຊົນໄປເລື້ອຍໆ. ອໍ ກໍຂຶ້ນໄປ. ເອົາແລ້ວ ເອົານີ້ຂຶ້ນໄປເກັບບໍ່? ອັນນີ້ໜ້າຈະເປັນເຮືອນຂອງເຮົາເນາະ. ເຈົ້າ ເຈົ້າ. ເອົາຂຶ້ນໄປເກັບເລີຍພີ່ນ້ອງເອີຍ. ເກັບໄວ້. ຂຶ້ນກໍລຳບາກ. ພີ່ນ້ອງເອີຍ. ລະວັງເດີ ລະວັງເດີ. ປາດ ພີ່ນ້ອງເອີຍ ເວລາຊິຕາມຂຶ້ນໄປເບິ່ງກ່ອນພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີເນາະທຸກຄົນເນາະ. ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າເນາະ. ມື້ນີ້ພົບພໍ້ກັບຊ່ອງຢູທູບເບົາຫຼ້າ ສາຍບຸນຄຸນນະທຳຄືເກົ່າເນາະ. ໂດຍ. ມື້ນີ້ກະຢູ່ໃນເຮືອນບ່າວສາຍຝົນເນາະ. ໂດຍ. ໄດ້ຍິນຂ່າວວ່າບ່າວສາຍຝົນວ່າມີພີ່ມີນ້ອງເນາະ. ເປັນພີ່ນ້ອງບໍ່? ໂດຍ. ແປວ່າອັນເພິ່ນເປັນຈັ່ງໃດ ອັນຄອບຄົວນະ? ພໍ່ຕາຍປະຫັ້ນນະ. ພໍ່ຕາຍປະ. ໂດຍ. ແມ່ເດ? ແມ່ກໍຈັກໄປທາງໃດ ໄປເຮັດງານຢູ່ສະຫວັນພຸ້ນແຫຼະ. ຈັກປີແລ້ວໄປ? ຕັ້ງແຕ່ ຕັ້ງແຕ່ 7 ປີພຸ້ນ. ແຕ່ຕອນປັດຈຸບັນນີ້ລາວອາຍຸຈັກປີແລ້ວ? 14 ປີແລ້ວ. 14 ປີ ພໍ່ແມ່ ອັນພໍ່ຕາຍປະພີ່ນ້ອງ ແມ່ນະໄປເຮັດວຽກເຮັດງານຢູ່ສະຫວັນ ແລ້ວກະບໍ່ສົ່ງຂ່າວສົ່ງຄາວມາເລີຍເນາະ. ໂດຍ. ປ່ອຍໃຫ້ລູກເປັນກຳພ້າພີ່ນ້ອງ ຄືວ່າບໍ່ມີເຮືອນບໍ່ມີຊານຢູ່ເນາະ ປັດຈຸບັນນີ້. ໂດຍ. ໂດຍ ແລະກະປັດຈຸບັນນີ້ຢູ່ໃນ ເພິ່ນວ່າ ໄດ້ຍິນຂ່າວມາວ່າ ເພິ່ນອາໄສຢູ່ໃນກາງປ່າກາງດົງບໍ່? ໂດຍ ແມ່ນແຫຼະ. ບໍ່ໄດ້ເຂົ້າບ້ານເຂົ້າເມືອງເນາະ. ໂດຍ. ເຂົ້າບ້ານມາແຫຼະ ເຂົາ ນອນກໍນອນໃນຕົ້ນໄມ້. ນອນໃນຕົ້ນໄມ້. ໂດຍ. ເຂົາໃສ່ຮ້າຍລາວວ່າເປັນຜູ້ບໍ່ດີຕ່າງໆນານາແມ່ນບໍ່? ໂດຍ. ແລ້ວກໍເປັນແບບວ່າດ້ວຍຄວາມທີ່ບໍ່ມີຫຍັງເລີຍນະພີ່ນ້ອງ ແລ້ວລາວຫາ ບາງເທື່ອກໍຫິວເຂົ້າແລ້ວໄປຫາກິນເຂົ້າຄົນຈັ່ງຊີ້ເນາະ. ໂດຍ. ບໍ່ແມ່ນວ່າລັກເນາະພີ່ນ້ອງ ຂໍໂທດຂໍອະໄພ ໄປຫາກິນເຂົ້າຄົນແຫຼະ ແລະອັນເຂົາບໍ່ມັກເນາະ ໃນໝູ່ບ້ານເນາະ ດ້ວຍຄວາມທີ່ຄົນທຸກຍາກ ບໍ່ມີພໍ່ມີແມ່ພີ່ນ້ອງເອີຍ ບໍ່ມີເຮືອນບໍ່ມີຊານ ອາໄສນອນຢູ່ໃນຕົ້ນໄມ້ ສົ້ງເສື້ອຄາຄີງແມ່ນບໍ່? ແມ່ນ. ແລ້ວກະ ແລ້ວວ່າໄປຫາຂໍກິນນຳຊາວບ້ານ ເຂົາກໍບໍ່ໃຫ້ກິນເນາະ. ໂດຍ. ໄປຫາ ແລ້ວກໍເລີຍແບບ ໄປ ເວົ້າງ່າຍໆຄືແບບວ່າ ໄປເອົາແລ້ວເຂົາເຫັນແລ້ວເຂົາຮ້າຍ ແລ້ວກໍເລີຍບໍ່ກ້າເຂົ້າມາຢູ່ໃນບ້ານໃນຊ່ອງ ກໍເລີຍອອກໄປຢູ່ໃນດົງໃນປ່າອີ່ຫຼີບໍ່? ໂດຍ. ເນາະທຸກຄົນເນາະ ເລື່ອງລາວນີ້ກໍໜ້າສົງສານນ້ອງເພິ່ນ ບໍ່ຮູ້ວ່າຊິເປັນຈັ່ງໃດເນາະທຸກຄົນເນາະ ເພາະວ່າພໍ່ນັ້ນຕາຍຕັ້ງແຕ່ 2 ປີທີ່ແລ້ວເນາະ. ໂດຍ. ແລະກະແມ່ນະໄປຕັ້ງແຕ່ນ້ອງເພິ່ນອາຍຸ 7 ປີ ໜີຈາກພໍ່ໄປເນາະ. ໂດຍ. ແລ້ວກະບໍ່ ເປັນຕາຍຮ້າຍດີຈັ່ງໃດກໍບໍ່ຮູ້ເນາະພີ່ນ້ອງ ບໍ່ສົ່ງຂ່າວມາເລີຍ. ໂດຍ. ຄືວ່າລູກທາງນີ້ຫາ ອັນລະເຫເລ່ລ່ອນໄປ ຕົກລະກຳລຳບາກພີ່ນ້ອງເອີຍ ແລ້ວກະຢູ່ໃນດົງໃນປ່າເນາະ ບ່າວສາຍຝົນ. ໂດຍ. ແລະທາງບ່າວຫຼ້າກັບບ່າວສາຍຝົນກະຊິໄດ້ອັນເອົາເຂົ້າ ໃຫ້ບ່າວສາຍຝົນເອົາເຂົ້າໄປມອບໃຫ້ເພິ່ນ ເພື່ອມີບ່ອນໜຶ້ງເນາະ. ໂດຍ. ໄດ້ຂ່າວວ່າບໍ່ມີຫຍັງກິນເລີຍ ບໍ່ມີເຂົ້າ. ໂດຍ. ໄປຫາອັນ ແມ່ນ. ຂໍກິນເຂົ້າໃຜກໍບໍ່ໃຫ້ ກໍເລີຍໄປລັກກິນ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ບ່າວຫຼ້າກໍຢາກໄປເບິ່ງວ່ານ້ອງເພິ່ນເປັນຈັ່ງໃດເນາະ ບາງເທື່ອອັນເຈີເພິ່ນ ແລ້ວກະບ່າວຫຼ້າກໍຈະໄດ້ອັນບອກສອນເພິ່ນພີ່ນ້ອງເອີຍ ແລ້ວກໍຈະໄດ້ຊ່ວຍເຫຼືອເພິ່ນພີ່ນ້ອງເອີຍ ວ່າຕາມທີ່ປັດໄຈບ່າວຫຼ້າມີເນາະພີ່ນ້ອງເອີຍ. ໂດຍ. ວ່າຊິເປັນຈັ່ງໃດເນາະທຸກຄົນ ໃຫ້ທຸກຄົນໄປຕິດຕາມ ແລະຮັບຊົມກັນເນາະ. ໂດຍ. ບ່າວສາຍຝົນ. ໂດຍ. ກໍຄືວ່າທາງບ່າວຫຼ້າກໍໄດ້ມາຊ່ອຍບ່າວສາຍຝົນ ກໍຊີວິດກໍດີຂຶ້ນແລ້ວ. ໂດຍ. ບ່າວສາຍຝົນກໍໄດ້ຂ່າວ ອັນແບບວ່າເພິ່ນຂໍຄວາມຊ່ວຍເຫຼືອນະ ຫຼືໃດ ທາງບ້ານເຂົາແຫຼະເນາະ ວ່າພີ່ນ້ອງເຈົ້າບໍ່? ໂດຍ. ວ່າພີ່ນ້ອງເຈົ້າລະເຫເລ່ລ່ອນ ບໍ່ມີພີ່ມີນ້ອງເນາະ. ໂດຍ. ພີ່ນ້ອງ ເອົ້າ ໂອເຄເນາະທຸກຄົນເນາະ ກ່ອນຊິໄປຮັບຊົມຄລິບນີ້ເນາະທຸກຄົນ ຝາກເປັນກຳລັງໃຈໃຫ້ເນາະ ບໍ່ຂ້າມໂຄສະນາ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ທາງບ່າວຫຼ້າ ແລ້ວກະບ່າວສາຍຝົນ ແລ້ວກະນ້ອງ. ໂດຍ. ຄົນທີ່ຈະໄປຫາວ່າຊິເປັນຈັ່ງໃດເນາະທຸກຄົນເນາະ. ໂດຍ. ໄປຕິດຕາມ ແລະ ຮັບຊົມກັນພີ່ນ້ອງເອີຍ ຊີວິດຄົນເຮົາມັນຊ່າງລຳບາກເຫຼືອເກີນ ຟັງເວົ້ານີ້. ເອົ້າ ໂອເຄ ໄປເບິ່ງເຫຼືອເກີນ ໄປເບິ່ງເລີຍ. ສະບາຍດີ. ໂດຍ. ໂອເຄນະທຸກຄົນເນາະ ຊິໃຫ້ທາງບ່າວສາຍຝົນເພິ່ນຕັກເຂົ້າໄປຝາກນ້ອງເນາະ. ສາມຖ້ວຍກໍພໍເນາະ. ເອີ ເອົາສາມຖ້ວຍກ່ອນ. ໂອເຄ ເຕີບພີ່ນ້ອງເອີຍ ໄກເຕີບບໍ່ໝູ່ບ້ານລາວນະ? ໄກເຕີບຫັ້ນແຫຼະ. ໄກເຕີບເນາະ. ໂດຍ. ອ່ະ ໃຫ້ບ່າວສາຍຝົນໄປຕິດຕາມເບິ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ເຮົາກຳລັງຊິອອກເດີນທາງໄປເນາະ ບ່າວສາຍຝົນ. ຢູ່ ໄດ້ຂ່າວວ່າຢູ່ໃນໂຄກໃນດົງໃນປ່າພຸ້ນບໍ່? ໂດຍ. ປາດ ພີ່ນ້ອງເອີຍ ເຂົານອນຕາມກົກໄມ້. ນີ້ໄປຢູ່ໃນກົກໄມ້. ຈັກມື້ໃດແລ້ວຊິຕົກຕາຍ. ນອນໃນກົກໄມ້ບໍ່? ໂດຍ. ປາດ ພີ່ນ້ອງ ເອົ້າ ບ່າວສາຍຝົນຂັບລົດໄປເລີຍພີ່ນ້ອງເອີຍ ໄປຕິດຕາມ ແລະ ຮັບຊົມນຳກັນວ່າຊິເປັນຈັ່ງໃດພີ່ນ້ອງເອີຍ. ອ່ະ ເຮົາກໍຈະໄດ້ອອກຈາກບ້ານບ່າວສາຍຝົນໄປກໍປະມານ ຮອດບໍ່ 10 ກິໂລກວ່າແລ້ວເນາະ. ກວ່າແລ້ວ ກວ່າພີ່ນ້ອງເອີຍ ເພິ່ນວ່າປະມານ 15 ກິໂລ ຫຼື 20 ນີ້ແຫຼະພີ່ນ້ອງເອີຍ. ໂດຍ. ອ່ະ ໃຫ້ບ່າວສາຍຝົນເພິ່ນຕິດ. ໂອເຄ ເດີນທາງກັນເລີຍພີ່ນ້ອງເອີຍ ຕ້ອງອອກຈາກບ້ານບ່າວສາຍຝົນໄປເລີຍ. ປາດ ຂີ້ຝຸ່ນພີ່ນ້ອງເອີຍ ຕາຍ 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 ຕາຍ. ຕາຍຍ້ອນຫຍັງນະ ຕາຍຍ້ອນຝຸ່ນແຫຼະ. ອໍ ພີ່ນ້ອງເອີຍ ດຽວເຮົາຈະໃຫ້ທຸກຄົນໄປຕິດຕາມເປັນຊັອດເປັນຊັອດນະພີ່ນ້ອງເອີຍ. ໂອເຄເນາະ ກ່ອນເຮົາຊິໄປເນາະ ບ່າວສາຍຝົນ. ໂດຍ. ເຂົາກໍຈະໄດ້ແວະຊື້ຂະໜົມແມ່ນບໍ່? ໂດຍ. ເພື່ອເຈີເພິ່ນ. ໂດຍ. ເຂົາຈະໄດ້ໄປຝາກເພິ່ນເນາະ ພີ່ນ້ອງເນາະ. ທາງບ່າວຫຼ້າກໍຈະເປັນຄົນຊື້ປະ ບ່າວສົມພົນໄປເລືອກເອົາ. ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິ ຮະ ເອົາຕົວນີ້ບໍ່? ໂດຍ. ເອົາຕົວນີ້ເນາະ. ເອົາ ໂອເຄ ເອົາຕົວນັ້ນກໍໄດ້ ເອົາ. ນີ້ ມາໝີ່ແດ່ ມາມ່າແດ່ ເພື່ອລາວຕົ້ມ. ດຽວໆ ເອົາມາມ່ານຳແດ່ ບໍ່ຮູ້ວ່າຈະຫໍ່ເທົ່າໃດເດ້. ເອົາອັນໃດກໍໄດ້ ເພື່ອລາວຕົ້ມເນາະ. ເອົາໃສ່ກັບເຂົ້າ ເອົາຈັກສອງຫໍ່ສາມຫໍ່ກໍໄດ້. ເອົາ ນີ້ ເອົາ ໂອເຄ ເອົາອີກຫໍ່ໜຶ່ງກໍໄດ້ ເພື່ອລາວຕົ້ມກິນ. ໂອເຄ ພີ່ນ້ອງເອີຍ ເອົາໃສ່ໃນຫໍ່ຖົງເຂົ້າເຮົາເດ້. ເທົ່າໃດບໍ່ນີ້? ເບິດແລ້ວນະ. ເທົ່າໃດນະທັງເບິດ? 25. 25. ກິນຫຍັງນະ? ກິນຂະໜົມ. ກິນຂະໜົມ. ຂະໜົມແຊບ. ຂະໜົມແຊບ. ໂອ້ ແຊບບໍ່? ແຊບຫຼາຍ. ໂອ້ ແຊບຫຼາຍເນາະ. ອ້າວ ຄອນ 25 ນີ້ ອາດົນ. ອໍ ທາງແມ່ ອັນນ່າ ແມ່ຄ້າເພິ່ນກັບ ພີ່ນ້ອງເອີຍ ນັ່ງເຢັນເນາະ ເຢັນດີ ອາກາດເລີ່ມຮ້ອນແລ້ວ ພີ່ນ້ອງເອີຍ. ຂອບໃຈເດີ. ເອົາ ພີ່ນ້ອງເອີຍ ຈະໄດ້ເດີນທາງໄປຫານ້ອງເພິ່ນ. ອັນນະ ໃສ່ກັບເຂົ້າກໍໄດ້. ນີ້ ມີເຂົ້າ. ໂອເຄເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ບັນຍາກາດ ອັນ ການເດີນທາງໄປຫານ້ອງເພິ່ນເນາະ ເຮົາກໍຈະຜ່ານປ່າຜ່ານດົງໄປ ພີ່ນ້ອງເອີຍ. ເບິ່ງໄລຍະທາງ ພີ່ນ້ອງເອີຍ ທາງມັນກໍລຳບາກເນາະ ວ່າສາຍຝົນເນາະ ພີ່ນ້ອງ. ກວ່າຈະໄປຮອດນ້ອງເພິ່ນນີ້ກໍບໍ່ທຳມະດາເດ້ ພີ່ນ້ອງເອີຍ. ໄປໃນໂຄກວ່າຊີ້ແມ່ນບໍ່? ໂອ້ ທາງມັນເປັນດິນຊາຍ ພີ່ນ້ອງ ກໍຍາກແດ່ ຂັບລົດກໍຍາກ ຍາກ. ເຂົ້າໂຄກເຂົ້າປ່າເຂົ້າດົງ ພີ່ນ້ອງເອີຍ. ເຮົາກໍຈະໃຫ້ທຸກຄົນເບິ່ງບັນຍາກາດໃນຫົນທາງ ເອົາ ການເດີນທາງໄປຫານ້ອງຜູ້ເປັນລູກກຳພ້າ ພີ່ນ້ອງ. ພໍໄດ້ຍິນຂ່າວ ພີ່ນ້ອງເອີຍ ມັນກໍໜ້າເສົ້າໃຈເນາະ. ບໍ່ລະກໍຈະໄດ້ໄປລອງເບິ່ງວ່າເພິ່ນຊິເປັນຈັ່ງໃດເນາະ ສະພາບບ່ອນຢູ່ ຫຼືວ່າບ່ອນອາໄສ ເພາະວ່າຢູ່ຄົນດຽວໃນປ່າເນາະ ຕັ້ງແຕ່ພໍ່ຕາຍປະ ພີ່ນ້ອງເອີຍ 2-3 ປີ ແລ້ວກໍແມ່ກໍໜີຕັ້ງແຕ່ອາຍຸເປັນ 7 ປີ ພີ່ນ້ອງເອີຍ. ສະພາບການເປັນຢູ່ ແບບວ່າແຕ່ລະມື້ບໍ່ມີເຂົ້າມີນ້ຳກິນ ແບບ ອັນນ່າ ໄປຢູ່ໃສເຂົາກໍລັງກຽດ ພີ່ນ້ອງເອີຍ. ນີ້ ດຽວເຮົາຈະໄປເບິ່ງເລີຍວ່າເພິ່ນ ອັນ ຊິຢູ່ຫຼືບໍ່. ເຮົາກໍຊິເຂົ້າໄປທາງອັນ ໄປຫາທາງອັນຜູ້ໃຫຍ່ເນາະ ຜູ້ໃຫຍ່ບ້ານ ແລ້ວກໍ ປກສ ບ້ານເນາະ ພີ່ນ້ອງເນາະ. ເຮົາຊິເຂົ້າໄປໃຫ້ເພິ່ນພາທາງອັນບໍ່ຫຼ້າໄປຫາເບິ່ງເນາະ ພີ່ນ້ອງ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ. ເອົາ ໄປຕິດຕາມ ແລະ ຮັບຊົມກັນຕໍ່ໄປເນາະ ເພາະໄລຍະທາງມັນ ໄອ້ 20 ກິໂລ ພີ່ນ້ອງເອີຍ ກະວ່າການເດີນທາງໄປຫານ້ອງເພິ່ນ ພີ່ນ້ອງເອີຍ. ຕອນນີ້ທາງມັນກໍຍັງສະດວກສະບາຍຢູ່ ພີ່ນ້ອງເອີຍ ແຕ່ວ່າທາງໜ້ານີ້ມັນຊິຍາກຂຶ້ນໄປເລື້ອຍໆ ມັນຈະເປັນດິນຊາຍ ພີ່ນ້ອງເອີຍ ຂັບລົດບໍ່ຄ່ອຍໄປເລີຍ. ອຸ້ຍ ອຸ້ຍ ພີ່ນ້ອງ ອຸ້ຍ ໂອ້ ໂຄມຕໍໄມ້ ໂອ້ ໄຫວ ໄຫວ ພີ່ນ້ອງ ແຍ່ແລ້ວ ໂອເຄ ໂອເຄ ພີ່ນ້ອງ ອັນຊິໃຫ້ທາງບ່າວສາຍຝົນຈັບກ້ອງຈັກໜ່ອຍ. ເອົາບໍ່ໄດ້ ທາງມັນຈະລົ້ມ ເດີ ເດີ ທາງມັນລົ້ມ ທາງມັນເຕັມ. ເລີຍ. ດີຂຶ້ນແລ້ວ. ການເດີນທາງໄປຫານ້ອງເພິ່ນລຳບາກຢູ່ ທາງແຄບ. ທາງມັນແຄບເນາະພີ່ນ້ອງ ໄປປະລຸງນາທອມນີ້ກໍຊິຍາກແດ່ທາງນີ້. ເປັນຊົນນະບົດບໍ່? ໂດຍ. ບ້ານນອກເຮົາ ບ້ານນອກ ເພາະວ່າໝູ່ບ້ານກະບ່ອນຫຼາຍ ບ່ອນບໍ່ຫຼາຍຫັ້ນແຫຼະ ເປັນໝູ່ບ້ານ. ຂັບລົດກໍບໍ່ຢາກໄຫວ ແລະຢາກລົ້ມເດີ ທາງມັນຍາກພີ່ນ້ອງ ດິນຊາຍຫຼາຍ. ທາງກໍຍາກ ລຳບາກອີ່ຫຼີ ໄປຕາມປ່າຕາມດົງເລີຍພີ່ນ້ອງ. ມັນຕົ້ນນີ້ ໄປມັນ. ແລ້ງກໍຍັງບໍ່ຫຼາຍ ຍັງ ຝົນຕົກນິດແທ້ໜຶ່ງ. ໂດຍ ຝົນຕົກນິດໜຶ່ງ ສອງເທື່ອນີ້ຫຼາຍຈັກຈັກ ເພາະວ່າມັນອອກກິນນ້ຳ ແລ້ວກໍເລີ່ມມັນຈະຫຼາຍເລີຍເດ້. ໄປ ດຽວຖ່າຍອີກກ່ອນ ເອົາມາຖືໄວ້ ໃຊ້ເຕີບບໍ່ ຄຳຖື ບໍ່ ໃນຖຽງນາທີ່ນີ້ດອກ ໃກ້ຊິຮອດແລ້ວເດ້ ໃກ້ຊິຮອດແລ້ວ. ເອົ້າ ພີ່ນ້ອງເອີຍ ບ່າວສາຍຝົນ ສະບາຍດີ ສະບາຍດີອີກຄັ້ງໜຶ່ງ ອັນ ຄືເຮົາມາຮອດຖຽງນາ ທາງ ປກສ ບ້ານເນາະ ອັນທາງບ້ານ ອັນທີ່ວ່າເພິ່ນແນະນຳອັນເຮົາມາບໍ່? ໂດຍ. ໂດຍ ໄປສອບຖາມເພິ່ນເລີຍເນາະ ວ່າຊິເປັນຈັ່ງໃດເນາະ. ໂອເຄນະທຸກຄົນ ເຮົາກໍຊິໄດ້ເຂົ້າມາສອບຖາມເລື່ອງລາວການເປັນມາຂອງນ້ອງເພິ່ນ ພີ່ນ້ອງເອີຍ ມັນເກີດຫຍັງຂຶ້ນກັນແນ່ເນາະ ພີ່ນ້ອງເນາະ. ໂອ້ ທາງອັນຜູ້ອຳນວຍບ້ານເນາະ ຫຼືວ່າຄະນະບ້ານເນາະ. ສະບາຍດີ. ເອົາ ສະບາຍດີອ້າຍ. ສະບາຍດີ. ໂດຍ ສະບາຍດີ ພີ່ນ້ອງເອີຍ. ກໍຄືອັນມື້ນີ້ກໍໄດ້ມາສອບຖາມເບິ່ງອັນເລື່ອງລາວຂອງອັນຜູ້ລູກກຳພ້າຫັ້ນ ເປັນຈັ່ງໃດ ທາງອັນຄະນະບ້ານເພິ່ນ. ລາວກໍຢູ່ບ້ານພຸ້ນແລ້ວ ຊິໄດ້ມາຊອກຫາຢູ່ບ້ານນຳລາວ. ແຕ່ອັນປົກກະຕິນີ້ອັນລາວຢູ່ໃນດົງໃນປ່າອີ່ຫຼີນະ. ໃນດົງໃນປ່າ. ນອນໄດ້ຊະ ນອນອາໄສຢູ່ໃນປ່າເລີຍ. ກໍມີດັງໄຟແລ້ວກໍນອນແຖວດົງແຖວປ່າແຖວກົກໄມ້ກົກຕອກແລ້ວ. ໂດຍ ເວລາກິນເຂົ້າກິນນ້ຳນີ້ເດ້? ບາງມື້ກໍຄັນບໍ່ມີເຂົ້າກິນແລ້ວກໍ ບາງມື້ກໍລາວເຫັນເຂົ້າໃນຖຽງນາເຂົາກໍມັນເອົາກິນ ບໍ່ແມ່ນມັນລັກຂອງມັນຢາກ. ແມ່ນ ມັນຫິວເນາະ. ມັນຫິວ. ຄົນເຮົາເອົາຄວາມຢູ່ລອດເນາະ. ບໍ່ຢ້ານຕາຍ ບໍ່ຢ້ານເຂົາຕີອີກ ລາວວ່າຂອງຂ້ອຍຢາກເລີຍ. ໄປເຫັນຜູ້ເຈົ້າ ບາງເທື່ອຜູ້ເຈົ້າມັນໄປທາງໄຮ່ທາງສວນ. ໂດຍ ໂດຍ ໂດຍ. ຄືມັນຂຶ້ນຖຽງນະ ມັນເຫັນແລ້ວມັນກິນ. ບາງຄົນວ່າລັກ ຫາກຕັ້ງ ຂ້ອຍມາສັງເກດເບິ່ງ ຄົນຫິວເຂົ້າ. ໂດຍ ໂອ້ ມັນໜ້າສົງສານເນາະ. ອັນນັ້ນແຫຼະ. ຈັກຊິເຮັດຈັ່ງໃດນະ ມີແຕ່ວ່າ ອັນນີ້ກໍຄືອຳນາດການປົກຄອງທາງບ້ານເນາະ. ໂດຍ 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 ກໍຄືທາງອັນ ໄອ້ຜູ້ຢູ່ໃນບ້ານເນາະ ກໍຄືອັນກຸ່ມບ້ານນັ້ນເອງ ພີ່ນ້ອງເອີຍ ເພິ່ນກໍແນະນຳອັນທາງບ່າວຫຼ້າມາເນາະ ພີ່ນ້ອງ. ແລະຄືໄອ້ຈັກປີແລ້ວລາວເຮັດຢູ່ແບບຊີ້ ຄືໄດ້ 2-3 ປີແລ້ວບໍ່ ພໍ່ລາວຕາຍນີ້? ຫາກະປີໜຶ່ງ. ພໍ່ຕາຍໃດ? ພໍ່ຕາຍຫາກະປີໜຶ່ງ. ບັດແມ່ນີ້ເດ້? ແມ່ນີ້ ຫຼັງຈາກແມ່ຫັ້ນ ອາຍຸໝໍນີ້ຍັງປະມານ 7 ປີ. 7 ປີ. 7 ປີແລ້ວແມ່ເຂົາໂຕນປະພໍ່ເຂົາຫັ້ນ ຈັກໄປທາງໃດ. ໂຕນໄປເລີຍ? ໂຕນໄປກາງຄືນແລ້ວ ໝໍນີ້ລະຢູ່ນຳພໍ່. ບັດນີ້ພໍ່ ຫຼັງຈາກພໍ່ຕາຍແລ້ວ ກໍລາວຍັງແຕ່ຜູ້ດຽວລາວນີ້. ບໍ່ມີສາຍພີ່ສາຍນ້ອງ. ບໍ່ມີສາຍພີ່ສາຍນ້ອງ. ເຮືອນຊານເດ້ ບໍ່ມີເລີຍ. ເຮືອນຊານກໍຍັງແຕ່ເສົາບົນພໍ່ເຂົາໄປຂໍຢູ່ດິນເຂົາຫັ້ນ. ອໍ ຍັງແຕ່ນັ້ນ ທຳອິດແລ້ວໄປຂໍຢູ່ນຳດິນເຂົາ ຂໍປູກ. ປູກກໍປູກກະຕ໊ອບນ້ອຍໆແຫຼະເນາະ. ກະຕ໊ອບນ້ອຍໆນີ້ແຫຼະ. 4 ແມັດຄູນ 4 ນີ້ແຫຼະ. ບາງມື້ປູກຫັ້ນກໍບໍ່ມີຮອດແນວມຸງ ເອົາແພບາດເອົາມຸງ. ຄວາມທຸກຄວາມຍາກ ຍາກມາແຕ່ເກີດເນາະ ທຸກຍາກມາແຕ່ເກີດ. ພີ່ນ້ອງເອີຍ ແມ່ກໍແຖມມາປະໜີອີກເນາະ. ຈັກໄປທາງໃດແລ້ວ 20 ປາຍປີແລ້ວ. ແມ່ຫັ້ນໃດ? 20 ປາຍປີແລ້ວ. ປາດ ປັດຈຸບັນນີ້ເພິ່ນນີ້ອາຍຸຈັກປີ? ມື້ນີ້ບໍ່? 14 ເນາະ ໄດ້ຂ່າວ. ປະມານ 14 ປີນີ້ແຫຼະ. ຄຳວ່າແມ່ລາວໜີຕັ້ງແຕ່ 7 ປີ. ໄດ້ 7 ປີ. 7 ອັນ 7 ນີ້ມັນຕັ້ງແຕ່ 7 ປີ ມັນກໍຊິຖືກຢູ່ປະມານ 10 ກວ່າປີລະໄປເນາະ. 10 ກວ່າປີນີ້. ຍັງບໍ່ຮອດ 20 ດອກ ພີ່ນ້ອງເອີຍ. ອັນ ຈັ່ງໃດກະ ມື້ນີ້ກະຊິໃຫ້ເຈົ້າພາໄປເດີ. ໂດຍ ໂດຍ. ພາໄປເບິ່ງວ່າເພິ່ນຢູ່ກັນໄດ້ ອັນ ຈັ່ງໃດ ພີ່ນ້ອງເອີຍ. ໄປເບິ່ງບ່ອນຢູ່ບ່ອນອາໄສ. ພີ່ນ້ອງເອີຍ ໄປຕິດຕາມ ແລະ ຮັບຊົມກັນຕໍ່ໄປເນາະ. ເຮົາຊິໃຫ້ທາງອັນນາຍບ້ານ ຫຼືວ່າຄະນະບ້ານເພິ່ນໄປຕິດຕາມ ພາບ່າວຫຼ້າໄປ ພີ່ນ້ອງເອີຍ. ໂອເຄ ເຮົາຊິໄປກັນເລີຍເນາະ. ໄປ. ໂອເຄ ເອົາ ທາງນາຍບ້ານເພິ່ນ ພີ່ນ້ອງ ກໍຈະໄດ້ອອກເດີນທາງ. ໂອ້ ຊິງລົດໃຫຍ່ເລີຍ ພີ່ນ້ອງເອີຍ. ໂອ້ ໄປຕາມກັນເລີຍ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ປ່ຽນລົດ. ປ່ຽນລົດ. ນີ້ໃຫ້ເຈົ້າ ບໍ່ນີ້ລູກ? ໄຫ້ ໄຫ້ເຈົ້າບໍ່? ໄຫ້ເຈົ້າບໍ່ຕອນນີ້? ໄຫ້ເຈົ້າບໍ່? ດຽວນີ້ໄຫ້ເຈົ້າບໍ່? ໂອ້ ອັນນີ້ເຮົາໝາຍເອົາແລ້ວບໍ່? ໂອ້ ອໍ ໄມ້ມີແຕ່ຕົ້ນໃຫຍ່ໆເນາະ. ໝາຍແລ້ວເຈົ້າຄືບໍ່ເຮັດເປັນແປ້ນນີ້? ໄມ້ນີ້ນະ ຄືບໍ່ເຮັດເປັນແປ້ນຂາຍ? ທາງກໍລຳບາກເນາະພີ່ນ້ອງ. ປົກກະຕິເຮົານອນປ່ານອນດົງເນາະ. ໂດຍ. ເນາະທຸກຄົນເນາະ ບ່າວຫຼ້າກະເດີນທາງມາຮອດເປັນທີ່ຮຽບຮ້ອຍແລ້ວເນາະ. ແຕ່ອັນບໍ່ຮູ້ວ່າເພິ່ນຈະຢູ່ຫຼືບໍ່ ແຕ່ວ່າອັນຊາວບ້ານເພິ່ນແນະນຳມາທາງນີ້ເນາະ ບ່າວໄຊພົນເນາະ. ໂດຍ. ທາງອັນ ໄອ້ຄະນະບ້ານທີ່ເພິ່ນນຳມາ ເພິ່ນກະຊີ້ບອກອັນນີ້ເນາະ. ຕິດຕາມເບິ່ງເນາະ ຊິຮູ້ວ່າຊິພໍ້ເພິ່ນຫຼືບໍ່ເນາະ. ພີ່ນ້ອງເອີຍ ເພາະວ່າລາວນອນຢູ່ຕາມໂຄກຕາມປ່ານີ້. ນີ້ພີ່ນ້ອງ ຕາມໂຄກຕາມປ່າ ເລື່ອງຈິງເລີຍທີດຽວອີ່ຫຼີ. ແທ້ນີ້ບໍ່ລະແມ່ນບໍ່ນີ້? ຮະ? ນີ້ແຫຼະ ໜ້າຈະເປັນອັນຜູ້ນີ້ແຫຼະ ທີ່ເຂົາ ອັນທາງໃນບ້ານແນະນຳມາ. ນອນກົກໄມ້. ປ້າດ ພີ່ນ້ອງເອີຍ ເລື່ອງຈິງເລີຍທີດຽວ. ລຳບາກເລີຍພຸ້ນ. ເປັນຈັ່ງໃດນ້ອງ? ອັນ ອໍ ສະບາຍດີ. ອັນນ່າ ເຈົ້າຄືຄົນອັນທີ່ຜູ້ໃຫຍ່ບ້ານເພິ່ນໃຫ້ອ້າຍຕາມມາຫາແມ່ນບໍ່? ເຈົ້າ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໃນທີ່ສຸດກໍເຈີເພິ່ນລະພີ່ນ້ອງເອີຍ. ຂໍແນະນຳຕົວແດ່ນ້ອງ ນ້ອງຫຼ້າ. ເຈົ້າຊື່ຈັ່ງໃດນະ? ຊື່ອາເບີຍ. ຊື່ອາເບີຍ. ປາດ ພີ່ນ້ອງເອີຍ ຊື່ອາເບີຍ ອາເບີຍ. ຄືວ່າຢູ່ໃນສະພາບນີ້ເລີຍແມ່ນບໍ່ນີ້? ອັນນີ້ບໍ່ເຮືອນເຈົ້າ? ອໍ ເຮືອນເກົ່າລະທີ່ຢູ່ພຸ້ນ ອັນນີ້ລະເຮັດໃໝ່ແບບຢູ່ລຳບາກ. ເຮັດໃໝ່ ເຮັດໃໝ່ຢູ່ລຳບາກ. ຢູ່ຕາມຊີວິດເລີຍເນາະ. ປາດ ພີ່ນ້ອງເອີຍ ອັນເຈົ້າຢູ່ແບບຊີ້ບໍ່? ປາດໂທ້ ພີ່ນ້ອງເອີຍ. ວ່າໄມ້ອັນນີ້ຫັກ ລົມທັບກໍຕາຍອີ່ຫຼີ. ໂອ້ ອັນນີ້ເຮົາ ບາງມື້ກໍຈົນຊິຜູກຄໍຕາຍ ລຳບາກ. ລຳບາກຫັ້ນໃດລູກ? ເຈົ້າ. ນ້ອງຫຼ້າ ປາ ອາຍຸຈັກປີລະເຮີ້ຍ? 14. 14 ໂຕອາຍຸ 14 ປີລະເນາະ. ເຈົ້າ. ອັນອະທິບາຍເດີ ອັນອ້າຍຂໍອະນຸຍາດຖາມໂຕຕົ້ນປາຍສາເຫດ ອັນຕັ້ງແຕ່ເລີ່ມຕົ້ນເລີຍເນາະ ວ່າອັນຄວາມເປັນໄປມາຈັ່ງໃດນະ ຢູ່ກິນຈັ່ງໃດພີ່ນ້ອງເອີຍ. ອ້າຍຊິຂໍຖາມໂຕເນາະ ອັນເລີ່ມແລກ ອັນພໍ່ແມ່ເຮົາເປັນຈັ່ງໃດ ເຮົາຢູ່ກັບໃຜ? ພໍ່ແມ່ເຮົາ ແຕ່ກີ້ຫັ້ນກໍແມ່ລະໄປປະພໍ່. ໂດຍ. ບັດນີ້ ປະແຕ່ ປະແຕ່ເຮົາຍັງນ້ອຍ ເຮົາຍັງບໍ່ຮູ້ຈັກຊື່ໆ. ບັດແລ້ວກໍພໍ່ລະຕາຍປະ. ຕາຍປະແລ້ວເຮົາກໍຢູ່ຄົນດຽວ. ຢູ່ຄົນດຽວ ບໍ່ມີພີ່ມີນ້ອງບໍ່? ບໍ່ມີ. ບໍ່ມີພີ່ມີນ້ອງ. ບໍ່ມີພີ່ມີນ້ອງ. ບາດເວລາ ໂດຍ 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 ຈັກປີແລ້ວພໍ່ເຮົາຕາຍນີ້? ຕາຍ 4-5 ປີໄປແລ້ວ. 4-5 ປີແລ້ວ ນັບແຕ່ອັນເພິ່ນຕາຍໄປແລ້ວ ເຮົາໄປຢູ່ໃສທີ່ຜ່ານມາ? ທີ່ຜ່ານມາກໍໄປແບບນີ້ແຫຼະ ໄປຫາຂີ້ຊອກ ໄປຫາຂີ້ຊີ ຊື້ເຂົ້າກິນ. ຫາຂີ້ຊີ ເດີນໃນດົງໃນປ່ານີ້? ເຈົ້າ ເຈົ້າ. ອໍ ຫາຂີ້ຊີ. ເຈົ້າ ເຈົ້າ. ແລກເຂົ້າກິນ. ຄ່ຳຢູ່ໃສກໍນອນຢູ່ຫັ້ນແຫຼະ. ນອນຢູ່ກາງປ່າກາງດົງບໍ່? ເຈົ້າ ເຈົ້າ. ບໍ່ເບີຍ ນອນກາງປ່າກາງດົງ ແລະ ອັນນີ້ຫາຄືບ່ອນປັດຈຸບັນທີ່ເຮົາມານອນເນາະ. ເຈົ້າ. ລະຫວ່າງ 2-3 ປີທີ່ຜ່ານມາຫາ ນອນຢູ່ໃນກາງປ່າກາງດົງເລີຍ. ອໍ ພີ່ນ້ອງເອີຍ. ທາງໄຮ່ທາງປ່າຊ່ອຍເຂົາຢູ່ດົງ. ແລ້ວເພິ່ນໃຫ້ເຂົ້າເຮົາກິນບໍ່? ພໍໄດ້ຢູ່ ພໍໄດ້ກິນ. ສ່ຳເລັກສ່ຳນ້ອຍຫັ້ນແຫຼະ ບາງມື້ກໍບໍ່ໄດ້ກິນ. ບາງມື້ກໍບໍ່ໄດ້ກິນເລີຍ? ບໍ່ໄດ້ກິນ. ເຮົາເຮັດຈັ່ງໃດບາງມື້ບໍ່ໄດ້ກິນເຂົ້ານີ້? ເຮົາຕ້ອງຫາທຳງານສູ້ຊົນໄປເລື້ອຍໆ. ອໍ ບໍ່ມີກໍສູ້ຊົນ ຫາຮັບຈ້າງ. ອໍ ພໍໄດ້ເຂົ້າກິນເນາະ. ພໍໄດ້ເຂົ້າກິນ ພໍໄດ້ບ່ອນນອນ. ບໍ່ໄດ້ບ່ອນນອນ. ບາງມື້ກໍບໍ່ໄດ້ບ່ອນນອນ ກໍນອນຜູ້ດຽວ. ບາງມື້ທີ່ວ່າເຮົາ ບ່ອນນອນນີ້ຄືບ່ອນເຈົ້າຂອງໄຮ່ເຂົາບໍ່? ໂດຍ. ເຂົາມີເຮັດເປັນກະທ່ອມນ້ອຍໆໄວ້ຫັ້ນເນາະ. ແລ້ວປົກກະຕິຖ້າເກີດວ່າເພິ່ນບໍ່ໄດ້ມາຈ້າງເຮົາແລ້ວ ເຮົາກໍໄປນອນນຳໂຄກນີ້ນະ ນຳດົງບໍ່? ເຈົ້າ. ໂດຍ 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 ພີ່ນ້ອງເອີຍ ຊີວິດນີ້ລຳບາກມາຕັ້ງແຕ່ນ້ອຍເລີຍແມ່ນບໍ່? ຕັ້ງແຕ່ນ້ອຍ ຕັ້ງແຕ່ເກີດມາ. ຊາວບ້ານເດ້ ເພິ່ນເຮັດຈັ່ງໃດກັບເຮົາ? ຊາວບ້ານເຂົາເຫັນເຂົາກໍໄລ່ໜີຫັ້ນແຫຼະ. ເປັນແນວໃດ ບໍ່ມີພໍ່ບໍ່ມີແມ່ນີ້ເນາະ? ບໍ່ມີພໍ່ບໍ່ມີແມ່ ເປັນລູກກຳພ້າ. ເປັນລູກກຳພ້າ. ປາດ ຊີວິດ ເຈົ້າຢູ່ມາລອດໄດ້ຈັ່ງໃດນະ ບໍ່ເບີຍ? ລອດຕາຍ. ຄືວ່າສູ້ຊົນ ດີແຕ່ມັນບໍ່ຕາຍຊື່ໆ. ເຮົາຄິດຂຶ້ນມາແລ້ວເປັນແນວໃດຊີວິດນີ້? ຄິດຂຶ້ນມາແລ້ວເປັນຕາເຫຼືອໃຈ ເນາະ. ເປັນຢາກໄຫ້ເລີຍນີ້ເນາະ. ເນາະ ເຫຼືອໃຈເຈົ້າຂອງບໍ່ ຫຼືແນວໃດ? ເຫຼືອໃຈເຈົ້າຂອງ. ວາສະໜາເຮົາເນາະ. ວາສະໜາເຮົາເກີດມາຈົນ. ບາງຄັ້ງທີ່ເຮົາກິນ ເຮົາບໍ່ມີກິນນີ້ ເຮົາເຮັດຈັ່ງໃດ? ເຮົາແບບບໍ່ມີພີ່ມີນ້ອງ ເຮົາເປັນຈັ່ງໃດຊີວິດເຮົານີ້? ໃຫ້ຮູ້ສຶກວ່າແບບມັນຈົນອີ່ຫຼີຫຼໍແຫຼະ. ບໍ່ມີຫຍັງເລີຍເນາະ. ບໍ່ມີພີ່ບໍ່ມີນ້ອງ ເຮົາບໍ່ມີ. ບໍ່ມີຫຍັງເລີຍ. ບໍ່ຄືເຮົາມີ. ເກີດມາເປັນຄົນແລ້ວເນາະ ມັນລຳບາກ. ແມ່ກໍຖິ້ມເນາະ. ລຳບາກເລີຍ. ແລະເຮົາຜ່ານມາໄດ້ປັດຈຸບັນທີ່ວ່າແຕ່ລະມື້ເຮົາຄິດຈັ່ງໃດ ບໍ່ມີຜູ້ອົບຮົມ ບໍ່ມີຜູ້ສັ່ງສອນເຮົານີ້? ເຮົາຄິດວ່າ ມີແຕ່ວ່າຄິດໄປເລື້ອຍໆ ຄິດເອົາເອງ. ຄິດເອົາເອງ. ຄິດເອົາເອງ ຢາກມີຜູ້ຊ່ວຍເຫຼືອ ຄັນວ່າມີ. ຄັນມີບ່ອນຢູ່ ມີບ່ອນນອນກໍດີໃຈແລ້ວ. ຄືໄຮ່ນາຕາກ້ານີ້ບໍ່ມີບໍ່? ບໍ່ມີ. ບໍ່ມີເນາະ. ຕອນຫຍ້າກໍບໍ່ມີເນາະ. ບໍ່ມີ. ພີ່ນ້ອງເອີຍ ຢູ່ມາຕັ້ງວ່າແມ່ນີ້ 7 ປີເນາະ ຖິ້ມເຈົ້າໄປ ໄດ້ຍິນຊາວບ້ານເພິ່ນເວົ້າ. ເຈົ້າ. ແລ້ວກະເລ່ລ່ອນຢູ່ໃນປ່າໃນດົງແມ່ນບໍ່? ເຈົ້າ. ເສື້ອຜ້າເຮົານີ້ຊຸດດຽວເລີຍບໍ່ນີ້? ເສື້ອຜ້າຊຸດດຽວນີ້ແຫຼະ. ເຮົາແບບວ່າເວລາກິນເຂົ້າກິນນ້ຳ ອາບນ້ຳອາບໃນນີ້ ເຮົາໄປເຮັດແນວໃດ? ກໍປົດແຕ່ເສື້ອ ສົ້ງກໍອາບໄປເລີຍ. ເບິ່ງ ອ້າຍເບິ່ງແດ່ ເບິ່ງເສື້ອ ຍໍຂຶ້ນມາດູ. ປ້າ ເບິ່ງເສື້ອຜ້າ ພີ່ນ້ອງເອີຍ ສົ້ງກໍໂຕດຽວເລີຍເນາະ. ໂຕດຽວເລີຍ. ປາດ ອາບນ້ຳໃຫ້ມັນແຫ້ງນີ້ກໍໂຕເລີຍ. ແລ້ວເວລາເຮົາອາບນ້ຳແລ້ວ ເຮົາມານອນນີ້ ເພາະບັດໜາວເດ້ຊະ? ບັດໜາວກໍບໍ່ມີຜ້າຫົ່ມ ບໍ່ມີໄປຊັງເລີຍ. ເປັນອັນ ດັງໄຟນີ້ເດ້ ຈູດນີ້ກະ. ຈູດອັນນີ້ເນາະ ຈູດດັງໄປເລື້ອຍໆບໍ່ນີ້ຮະ? ເຈົ້າ. ແຕ່ວ່າບ່ອນນອນເຮົາເຄື່ອນທີ່ໄປເລື້ອຍໆແມ່ນບໍ່? ເຈົ້າ. ແຕ່ວ່າອັນນີ້ເຮັດໄດ້ຈັກມື້ແລ້ວໂຕນີ້ຮະ? ເຫິງແລ້ວ. ແຕ່ລະຄືນເຮົາຕ້ອງມານອນນີ້ບໍ່? ເຈົ້າ. ໂອ້ ກາງເວັນໄປຢູ່ພຸ້ນກໍໄດ້. ເອົາໄປຢູ່ ອາໄສຢູ່ຖຽງໄຮ່ຖຽງນາຊາວບ້ານເຂົາເນາະ. ເຈົ້າ. ອາໄສຢູ່ນຳຊາວບ້ານເຂົາ ພີ່ນ້ອງເອີຍ. ຄືວ່າເຮົາ ແບບວ່າພີ່ນ້ອງເຮົາບໍ່ມີເລີຍໃນໝູ່ບ້ານນີ້. ປັດຈຸບັນນີ້ ຢູ່ບ້ານອີ່ຫຍັງນະ? ບ້ານນາທອງ. ນາທອງແຫຼະ. ເມືອງນາທອງເນາະ ເມືອງຊົນນະບູລີ ພີ່ນ້ອງເອີຍ ແຂວງສະຫວັນນະເຂດ. ປາດໂທ້ ຄືຊິມາໜ້າສົງສານແທ້. ອາເບີຍເດ້ເນາະ ຊື່ເຈົ້າເນາະ. ເຈົ້າ. ໂອເຄເນາະ. ບາງຄັ້ງນີ້ ເຮົາເຄີຍຄິດບໍ່ ຄິດຮອດພໍ່ຮອດແມ່ເຮົາບໍ່? ຄິດຮອດຢູ່. ຄິດໄປທາງແມ່ກໍຈັກຕາຍຈັກຫຍັງ, ຄິດໄປທາງພໍ່ກໍຮູ້ແລ້ວວ່າຕາຍຍ້ອນເຮົາ. ຄິດໄປທາງແມ່ກໍຈັກໄປທາງໃສທາງຢາ, ໄປຫາແມ່ຫັ້ນຈົນຊິຜູກຄໍຕາຍເລີຍ. ແຕ່ຢ້ານມັນບໍ່ເຫັນເນາະ. ແມ່ນະໄປແຕ່ເຈົ້າ 7 ປີເນາະ. ເຈົ້າ ເຈົ້າ. ພີ່ນ້ອງເອີຍ ໜ້າສົງສານອີ່ຫຼີ. ຄິດໄປກໍຊິຜູກຄໍຕາຍ. ຢ່າໄປຜູກຄໍຕາຍເດີ. ເຈົ້າ. ຈັ່ງໃດກະອ້າຍມາແລ້ວກະຊິມາຊ່ວຍເຫຼືອເຈົ້າເດີ. ກະຊ່ວຍເຫຼືອຊ່ຳທີ່ຊ່ວຍໄດ້ ພີ່ນ້ອງເອີຍ. ບ່າວຫຼ້າກະ ຕົ້ນທຶນອັນຕ່ຳຄືກັນເນາະ. ທາງບ່າວຫຼ້າກໍຈະມາເບິ່ງມາແຍງເພິ່ນເລື້ອຍໆເນາະ ພີ່ນ້ອງເນາະ. ທາງບ່າວຫຼ້າກໍອັນຊິຄອຍມາຖ່າຍໄປເລື້ອຍໆເນາະ ພີ່ນ້ອງເອີຍ. ໃຜແບບວ່າວອນຜູ້ໃຫຍ່ໃຈບຸນເນາະ ພີ່ນ້ອງເອີຍ, ວອນຜູ້ທີ່ມີທຶນຊັບເນາະທຸກຄົນ ຢາກຈະຊ່ວຍເຫຼືອອັນອາເບີຍເນາະ. ເຈົ້າຊື່ອາເບີຍເນາະ. ເຈົ້າ. ບໍ່ມີເຮືອນ ບໍ່ມີຊານ ບໍ່ມີຫຍັງ ເປັນລູກກຳພ້າເນາະ, ອາໄສຢູ່ຄົນດຽວ ພີ່ນ້ອງ ເລ່ລ່ອນໄປເນາະ. ຖ້າເກີດວ່າອັນໄອ້ເຂົ້ານ້ຳນີ້ ແຕ່ລະມື້ນີ້ຄືບໍ່ມີກິນເລີຍແມ່ນບໍ່? ບໍ່ມີກິນ. ເຂົ້ານ້ຳນີ້ບໍ່ມີກິນເລີຍເນາະ. ເຈົ້າ. ແຕ່ລະມື້ນີ້ ໂອ້ ພີ່ນ້ອງເອີຍ ເຂົ້ານ້ຳບໍ່ມີກິນເລີຍ ພີ່ນ້ອງເອີຍ. ເລ່ລ່ອນໄປຕະຫຼອດເລີຍ. ອັນມື້ເຊົ້ານີ້ກິນເຂົ້າແລ້ວບໍ່ ຫຼືວ່າມື້ນີ້ກິນເຂົ້າແລ້ວບໍ່ເຈົ້ານະ? ຍັງ. ຍັງບໍ່ທັນໄດ້ກິນ. ເຈົ້າ. ປາດ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ອັນຊິໃຫ້ທາງອັນນ້ອງຊາຍເພິ່ນເຂົ້າສານ ແລ້ວກະມາມ່າກັບຂະໜົມ ພີ່ນ້ອງເອີຍ. ບ່າວຫຼ້າຊິເອົາໃຫ້ເພິ່ນ ຂະໜົມຖົງໜຶ່ງ. ມາມ່າກ່ອນ. ເອົາໄປເອົາເຂົ້າມາ ບ່າວສາຍພົນ ເອົາເຂົ້າມາໃຫ້ເພິ່ນ. ເອົາ ຊິໃຫ້ທາງບ່າວສາຍພົນເອົາເຂົ້າມາ ພີ່ນ້ອງເອີຍ. ເອົາ ມາມ່າ ອັນອ້າຍເອົາໃຫ້ກ່ອນ ມາມ່າແລະຂະໜົມເດີ ກິນຮອງທ້ອງໄວ້ກ່ອນ. ສາທຸ. ແລະເອົາແບບຊີ້ເນາະທຸກຄົນເນາະ, ບ່າວຫຼ້າຊິຊື້ເປັນຫວດ ເປັນມວຍມາໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ. ທີ່ຈິງບ່າວຫຼ້າກໍບໍ່ມີຕົ້ນທຶນຫຼາຍດອກ ພີ່ນ້ອງເອີຍ, ບໍ່ມີອີ່ຫຍັງເລີຍ ພີ່ນ້ອງເອີຍ. ຕົ້ນທຶນຄ່າເດີນທາງກໍໄກ ພີ່ນ້ອງເອີຍ, ມາຫາອັນໄອ້ທາງນ້ອງເພິ່ນ ພີ່ນ້ອງເອີຍ. ກໍຄືທາງບ່າວສາຍພົນເລົ່າໃຫ້ຟັງ ພີ່ນ້ອງເອີຍ ວ່າພີ່ນ້ອງເພິ່ນ ບ່າວຫຼ້າຈະໄດ້ມາ ສະນັ້ນບ່າວຫຼ້າກໍບໍ່ໄດ້ມາດອກ ບໍ່ຮູ້ເລື່ອງຮູ້ລາວຫຍັງດອກ. ແຕ່ກັບສາຍພົນນີ້ເປັນພີ່ນ້ອງກັນບໍ່? ພີ່ນ້ອງທາງແມ່ບໍ່ ສາຍພົນນະ? ແບບພີ່ນ້ອງນຳບ້ານເຮົາ. ໂດຍ ໂດຍ ໂດຍ. ແລະອັນຂຶ້ນໄປນອນນີ້ ອັນເຮົາຢ້ານ ອັນຂຶ້ນໄປນອນເທິງນີ້ ເປັນຫຍັງຈຶ່ງຂຶ້ນໄປນອນເທິງ? ເຮົາຢ້ານສັດຫຍັງ? ເຮົາຢ້ານງູທີ່ມີພິດເນາະ. ຢ້ານປີສັງມາວໍ ມາປີສັງແລ້ວໄປຈັກແຫຼະ ມີຫຼາຍຢ່າງ. ຢ້ານແລ້ວເຮົາກໍນອນເທິງ. ເອົ້າ ໃຫ້ບ່າວສາຍພົນໄປມອບໃຫ້ບ່າວຊົນ. ເອົາ ມອບໃຫ້ລາວແດ່ ເຂົ້າສານນີ້ ເອົາຊະ. ຂອບໃຈ. ໂດຍ ໂດຍ ໂດຍ. ອັນຖືໄວ້ເດີ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີອ້າຍເດີ. ໂດຍ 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 ໂດຍ. ເຮັດແນວໃດເຮົາບໍ່ມີແລ້ວ. ບໍ່ມີສັງຊິຕອບແທນບຸນຄຸນໄດ້. ໂດຍ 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 ໂດຍ. ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງນ້ອງ ຂໍແຕ່ອັນເປັນຄົນດີເດີ. ເຈົ້າ ເຈົ້າ. ບໍ່ມີກະເຮັດຫາໄປກ່ອນເດີ. ອ້າຍຊິພະຍາຍາມຖ່າຍເຈົ້າໄປເລື້ອຍໆເດີ. ເຈົ້າ. ແລ້ວກໍອ້າຍຊິມາຕິດຕາມວິຖີຊີວິດເຈົ້າເລື້ອຍໆເດີ. ເຈົ້າ. ຂໍໃຫ້ໂຕຕັ້ງໃຈໃໝ່ເດີ. ເຈົ້າ. ຖ້າມີອີ່ຫຍັງທີ່ຜ່ານມາຜິດພາດໂຕໃດກໍໃຫ້ໂຕຕັ້ງໃຈໃໝ່ເດີ. ຊິເຮືອນຊານນີ້ກໍບໍ່ມີເລີຍເນາະ, ອີ່ຫຍັງຂີ້ຢາດິນດອນຕອນຫຍ້າກໍບໍ່ມີເລີຍເນາະ. ບໍ່ມີ. ປາດໂທ້ ພີ່ນ້ອງເອີຍ ຊິເຮັດຈັ່ງໃດພີ່ນ້ອງເອີຍ ເຂດນີ້ລຳບາກໃຈເຫຼືອເກີນພີ່ນ້ອງເອີຍ. ວອນຜູ້ມີເງິນມີຄຳເນາະພີ່ນ້ອງເອີຍ, ວອນຜູ້ໃຫຍ່ໃຈດີ ວອນອັນຜູ້ທີ່ຢາກຊ່ວຍເຂດນີ້ພີ່ນ້ອງເອີຍ, ທຸກຍາກລຳບາກອີ່ຫຼີພີ່ນ້ອງເອີຍ. ເຮົາກໍຈະໃຫ້ທາງອັນຜູ້ທີ່ມານຳເຮົາ ຫຼືວ່າຜູ້ໃຫຍ່ບ້ານເນາະ ອັນນັ້ນນີ້ພີ່ນ້ອງເອີຍ ເພິ່ນກໍມານຳເຮົາ ທີ່ວ່າພາມາເບິ່ງພີ່ນ້ອງເອີຍ. ເບິ່ງອັນນະ ເພິ່ນກໍຢູ່ເນາະ ຕິດຕາມບ່າວຫຼ້າມາເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ເຮົາກໍຈະມາພູດຄຸຍກັບນ້ອງຕໍ່ໄປເນາະພີ່ນ້ອງເນາະ. ອັນເຈົ້າຂຶ້ນໄປເບິ່ງດູ ເຈົ້າຂຶ້ນໄປ. ເອົາເລີຍ ເອົານີ້ຂຶ້ນໄປເກັບບໍ່? ອັນນີ້ໜ້າຈະເປັນເຮືອນຂອງເຮົາເນາະ. ເຈົ້າ ເອົາຂຶ້ນໄປເກັບເລີຍພີ່ນ້ອງເອີຍ. ເກັບໄວ້ ຂຶ້ນກໍລຳບາກມາກ. ພີ່ນ້ອງເອີຍ. ລະວັງເດີ ລະວັງເດີ. ປາດ ພີ່ນ້ອງເອີຍ ບ່າວຫຼ້າຊິຕາມຂຶ້ນໄປເບິ່ງກ່ອນພີ່ນ້ອງ. ເອົາ ບ່າວສາຍພົນມາຈັບອັນນ່າໃຫ້ແດ່ ຈັບກ້ອງໃຫ້ແດ່ ເບິ່ງພີ່ນ້ອງເອີຍ. ອັນນີ້ກໍຄືບ່ອນນອນ ບ່ອນນອນບໍ່ທ່ານ? ບໍ່ຫັກບໍ່ນີ້? ໂອ້ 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 ຕາຍ ຕາຍ. ນີ້ເນາະທຸກຄົນ ທີ່ວ່າເຮືອນເປັນທຳມະຊາດນີ້ ມັນຢູ່ຕິດກັບຕົ້ນໄມ້ເລີຍ. ໂອ້ ພີ່ນ້ອງເອີຍ ເອົາ ມາ ເອົາກ້ອງມາ ມາ ຖ່າຍມາ. ອໍ ບໍ່ມີໄມ້ພີ່ນ້ອງເອີຍ. ເອົ້າ ເຮົາຊິນັ່ງຢູ່ຊີ້ນະ ນີ້ພີ່ນ້ອງເອີຍ ເບິ່ງ ບ່ອນເຮືອນຊານນອນ ບ່ອນນອນເນາະ. ປາດໂທ້ ອັນນອນຢູ່ນີ້ຄູ່ຄືນເລີຍແມ່ນບໍ່? ເວົ້າອີ່ຫຼີ. ຄືນເລີຍ. ປ້າ ກະແມ່ນອີ່ຫຼີເດ້ພີ່ນ້ອງ ເພິ່ນຕັດໄມ້ມານີ້ ໄປຢືມພ້າໃຜມາຕັດນີ້? ຮະ? ໂອ້ ຢືມຄ້າໃນຖຽງນາຊາວບ້ານນີ້. ໂອ້ ພີ່ນ້ອງເອີຍ ຊິບໍ່ຕົກຕາຍແລ້ວບໍ່ນອນນີ້ ວ່າກໍໄດ້. ໂອ້ຍ ຢືນກ່ອນພີ່ນ້ອງເອີຍ. ນີ້ເນາະ ຈັກຊິເຮັດຈັ່ງໃດ. ປາດໂທ້ ເບິດແນວຊິເວົ້າແຫຼະພີ່ນ້ອງເອີຍ ເຂດນີ້ ນ້ອງເພິ່ນລູກກຳພ້າພີ່ນ້ອງເອີຍ ໜ້າສົງສານອີ່ຫຼີຫຼໍພີ່ນ້ອງເອີຍ. ປາດໂທ້ ອັນນີ້ບ່ອນເຂົ້າ ຕະກີ້ເຂົ້າແຫ້ງບໍ່ ເຈົ້າເອົາມາກິນຢູ່ນີ້ນີ້? ນີ້ຮອຍເຂົ້າເນາະນີ້ເນາະ. ກິນແລ້ວກໍນອນຢູ່ນີ້ເລີຍ. ກິນແລ້ວກໍນອນ ຫົວມັນນີ້. ເອົາ ເວລາເຮົານອນຫຼັບແລ້ວ ເຮົາບໍ່ຕົກລົງມາບໍ່ເລີຍ ໝູ່ນ້ອງ? ເຮີ ໂອ້ ເອົາໃສ່ຕົວນີ້ຄຶງໄວ້ເນາະ. ໂດຍ. ປາດໂທ້ ໂອ້ຍ ພີ່ນ້ອງເອີຍ ຄືຊິມາລຳບາກລຳບົນແທ້ພີ່ນ້ອງ. ເບິ່ງ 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 ເຂດນີ້ພີ່ນ້ອງເອີຍ ກໍຄື ປາດໂທ້ ຂະໜາດວ່າລາຂຶ້ນປີນຂຶ້ນມານີ້ກໍຍັງຢ້ານຕົກເລີຍພີ່ນ້ອງເອີຍ. ປາດໂທ້ ໂອ້ຍ ຖ້າຕົກລົງໄປນີ້ເຈັບເລີຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ອັນນີ້ ຜູ້ທີ່ມານຳກັນພີ່ນ້ອງ ຜູ້ໃຫຍ່ເພິ່ນທີ່ເພິ່ນມານຳກັນນີ້ພີ່ນ້ອງເອີຍ ຜູ້ເພິ່ນພາມາ ຈັກຊິເຮັດຈັ່ງໃດເນາະ ເຂດນີ້ພີ່ນ້ອງເອີຍ. ຊ່ອຍເຫຼືອເພິ່ນແດ່ເດີ ຢ່າງໜ້ອຍກໍໃຫ້ມີເຮືອນມີຊານຢູ່ເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກໍມີເຮືອນມີຊານຢູ່ກໍຊິໄດ້ຢູ່ເປັນທີ່ເປັນທາງ ອັນຢາກສົ່ງເສີມອາຊີບໃຫ້ເພິ່ນເຮັດເນາະພີ່ນ້ອງເນາະ. ກໍຄືອັນທີ່ດິນນີ້ ຄືໄດ້ຍິນຂ່າວວ່າ ອັນທາງອັນບ້ານເພິ່ນໃຫ້ໄປຖາງເອົາໂລດນະ ກໍມີບໍ່? ຂອງເຈົ້ານີ້ໄປຈັບຈອງໄວ້ຢູ່ເຫລອ? ຖາງແລ້ວ. ຖາງແລ້ວຫຼາຍເຕີບແມ່ນບໍ່? ຫຼາຍເຕີບ. ແຕ່ວ່າມີດພ້ານີ້ ອັນໃຜເປັນ ອັນເຈົ້າໄປເອົານຳໃຜ? ຊາວບ້ານເຂົາໃຫ້ມາ. ຢືມນຳເຂົາບໍ່? ຢືມນຳເຂົາແລ້ວເຂົາໃຫ້ຖາງ. ແຕ່ວ່າ ເອົາ ມີບໍ່ຊາວບ້ານຄົນທີ່ໃຈດີນີ້ ໄປຂໍເຂົ້າກິນແລ້ວເພິ່ນໃຫ້ນີ້ມີບໍ່? ບາງບ່ອນກໍມີ ບາງບ່ອນກໍບໍ່ມີ. ບໍ່ມີເລີຍເນາະ. ເຈົ້າ. ພີ່ນ້ອງເອີຍ ເອົາ ເອົາ ບາດນີ້ເດີ ບໍ່ລາກໍຊິລົງກ່ອນພີ່ນ້ອງເອີຍ ມັນແດດພີ່ນ້ອງເອີຍ ແລ້ວກໍອັນນະ ເຈົ້າຖ່າຍຢູ່ນີ້ແປັບໜຶ່ງ. ເອົາ ພີ່ນ້ອງເອີຍ ລົງອ່ະ ເອົາ ບ່າວສາຍຝົນ ກ້ອງ. ໂດຍ ເອົາເລີຍ. ເອົາ ຖ່າຍຮູບໃຫ້ແດ່ ລຸກ. ລົງຖ່າຍຢູ່ຕາລາງຊິໄດ້. ຕະນັ່ງ ນັ່ງ ຕະໂກ ຕະໂກ ຕະໂກ. ໄມ້ປານນີ້ ກ້ອງ ຊິຖ່າຍຫຼາຍໆມຸມເລີຍ. ປາດໂທ້ ພີ່ນ້ອງເອີຍ ເບິ່ງພີ່ນ້ອງ. ຖືເລີຍ ເອົາ ພີ່ນ້ອງເອີຍ. ທາງບ່າວຫຼ້າກໍຊິລົງແລ້ວນະ. ເພິ່ນຂຶ້ນໄປຫານ້ອງ ຂຶ້ນເຮືອນ ນີ້ ຂຶ້ນເຮືອນທຳມະຊາດນີ້ແຫຼະ. ບ່າວຫຼ້າກະ ຫຼັງຈາກຄຸຍກັບລາວກໍຊິລົງພຸ້ນ ລົມເລີຍລົງມາແຕ່ເຮືອນນີ້ກະ ອໍ ລົງມາແລ້ວພີ່ນ້ອງເອີຍ.